ໃນວິດີໂອນີ້ເຮົາກໍຈະມາເພີ່ມຂໍ້ມູນລູກຄ້າກັນໃຫ້ເບິ່ງເນາະ ວ່າແອັບນີ້ມີບັນທຶກຂໍ້ມູນຫຍັງແດ່ຂອງລູກຄ້າ ແລ້ວຈະນຳໄປໃຊ້ແນວໃດ. ຫຼັງຈາກໃສ່ຊື່ລູກຄ້າ ໃສ່ເບີໂທ, ການໃສ່ເບີໂທນີ້ມີປະໂຫຍດຄືເວລາເຮົາກົດລິງ ມັນຈະມີປຸ່ມໃຫ້ກົດ ມັນຈະຖາມວ່າຊິໄປເບີໂທ ຫຼືວ່າຊິໄປວັອດແອັບ. ການໃສ່ຮູບລູກຄ້າເພື່ອໃຫ້ງ່າຍຕໍ່ການຈື່. ແລ້ວຊ່ອງເມສເສດກັບເຟສບຸກ ວິທີການໃສ່ກໍຄື ເຮົາກໍຈະເຂົ້າໄປໜ້າເຟສບຸກໂປຣໄຟລ໌ຂອງລູກຄ້າເນາະ ເພື່ອໄປເອົາຂໍ້ມູນ, ກົດສາມຈ້ຳນີ້ ຢູ່ທາງລຸ່ມນີ້ ທຸກຄົນເຫັນລິງເນາະ, ຄັດລອກເອົາລິງເພື່ອເປັນໜ້າເຟສບຸກ ແລ້ວຊື່ ເຫັນຊື່ເນາະ ສາທິກຸນ ມັນຊິມີຈ້ຳເມັດ ໂຕນັ້ນແມ່ນຈະເອົາມາໃຊ້ສຳລັບເມສເຊັນເຈີ ຄືລິງທີ່ເຮົາກັອບປີ້ຄັດລອກມາເມື່ອກີ້ນີ້ ເອົາມາໃສ່ຊ່ອງເຟສບຸກ ເພື່ອເວລາເຮົາກົດລິງ ກົດປຸ່ມລິງໄປຫາໜ້າເຟສບຸກມັນຈະງ່າຍ. ແລ້ວເມສເຊັນເຈີເຮົາກະພິມເອົາຊື່ທີ່ຢູ່ເທິງໂຕຄັດລອກລິງເມື່ອກີ້ນີ້ເນາະ, ມັນຊິມີຂຽນບອກວ່າໃຫ້ຂຽນແບບໃດ ຄືໂຕນີ້ມັນຈະມີຈ້ຳເມັດ ຂັ້ນຊື່ແຕ່ລະຄົນຈະບໍ່ຄືກັນເນາະ, ຈະຕ້ອງເຂົ້າເບິ່ງຢູ່ບ່ອນນີ້. ຄືໂຕນີ້ເວລາໃສ່ແລ້ວ ມັນຈະລິງໄປຫາເມສເຊັນເຈີຫ້ອງແຊັດໂດຍກົງເນາະ. ສຳລັບຜູ້ໃດທີ່ເຄີຍແຊັດກັນ ມັນກໍຈະເຂົ້າໜ້າແຊັດເລີຍ. ສຳລັບຜູ້ໃດທີ່ບໍ່ເຄີຍແຊັດນຳກັນ ມັນກໍຈະຂຶ້ນວ່າບໍ່ສາມາດແຊັດໄດ້ ຫຼືບາງເທື່ອກໍແຊັດໄດ້ ຂຶ້ນກັບການຕັ້ງຄ່າຄວາມປອດໄພຂອງໂປຣໄຟລ໌ຜູ້ນັ້ນໆເນາະ. ໂອເຄ ໂດຍລວມກໍຈະແມ່ນປະມານນີ້ ໃນການເພີ່ມຂໍ້ມູນລູກຄ້າຂອງແອັບນີ້. ຫຼັງຈາກນັ້ນເຮົາກໍຈະມາເບິ່ງວິທີການໃຊ້ເນາະ, ຈະມີປຸ່ມສີ່ຫຼ່ຽມເນາະ ຈະເປັນການກົດເຂົ້າໄປເຟສບຸກຂອງລູກຄ້າ, ເຊິ່ງເຮົາກໍເລືອກປະເພດແອັບທີ່ເຮົາຈະເປີດ. ເຮົາເປີດມາກໍຈະເຂົ້າໜ້າເຟສບຸກຂອງລູກຄ້າເລີຍເນາະ, ລູກຄ້າທີ່ເຮົາໃສ່ລິງເຂົ້າໄປ. ຕໍ່ໄປເຮົາກໍຈະມາກົດຕົວປຸ່ມເມສເຊັນເຈີນີ້ ຕົວກາຮູບແຊັດນີ້ ເຮົາກໍເລືອກເປີດຂຶ້ນມາເລີຍ ປຶບປັບ ປຶບປັບ ນີ້ກໍຈະເຂົ້າຊ່ອງແຊັດ ງ່າຍຕໍ່ການຄົ້ນຫາ ບໍ່ຕ້ອງໄປຄົ້ນຫາຫຍຸ້ງຍາກເນາະ. ແລ້ວກະລາຍລະອຽດກໍຈະມີບັນທຶກອໍເດີ ລາຍການສິນຄ້າທີ່ລູກຄ້າຊື້. ສຳລັບຄົນທີ່ຊື້ຊ້ຳຫຼາຍໆເທື່ອ ເຮົາກໍຈະກວດໄດ້ວ່າເຄີຍຊື້ເຄື່ອງຫຍັງແດ່ຜ່ານມາ ສຳລັບຮ້ານຄ້າທີ່ມີການບັນທຶກລູກຄ້າສະມາຊິກຕ່າງໆ. ໂອເຄ ໂດຍລວມກໍຈະປະມານນີ້. ເກີດບັນຫາຮູບບໍ່ສະແດງ ອາດຈະມີຜົນຈາກປະເພດຮູບ ມາປ່ຽນຮູບໃສ່ກັນ. ໂອເຄ ໄດ້ລະ.